ໃນຕອນບ່າຍຂອງວັນທີ 24 ເດືອນກັນຍາ ປີ 2025 ນີ້ ຢູ່ທີ່ສະໂມສອນຊັ້ນ 5 ຫ້ອງວ່າການແຂວງຜົ້ງສາລີ ໄດ້ຈັດພິທີປະກາດສ້າງຕັ້ງໜ່ວຍພັກຂຶ້ນກັບຄະນະພັກຮາກຖານ ແລະ ກົງຈັກການຈັດຕັ້ງຂອງພະແນກກະສິກຳ ແລະ ສິ່ງແວດລ້ອມແຂວງຜົ້ງສາລີ. ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ຄຳເລັກ ໃຈອີສານ ຮອງເຈົ້າແຂວງຜູ້ຊີ້ນຳວຽກງານວັດທະນະທຳສັງຄົມຂັ້ນແຂວງ, ມີສະຫາຍ ທອງ ອາລີ ກຳມະການພັກແຂວງ, ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງ, ມີບັນດາສະຫາຍຕາງໜ້າຈາກຄະນະຈັດຕັ້ງແຂວງ, ແຂກຖືກເຊີນ, ພາກສ່ວນກ່ຽວຂ້ອງ, ຕະຫຼອດຮອດສະມາຊິກພັກພາຍໃນພະແນກກະສິກຳ ແລະ ສິ່ງແວດລ້ອມແຂວງຜົ້ງສາລີເຂົ້າຮ່ວມ. ໃນພິທີ ສະຫາຍ ນາງ ຟອງມາເລ ລາວລີ ຫົວໜ້າຂະແໜງຈັດຕັ້ງ ແລະ ກົດລະບຽບພັກຄະນະຈັດຕັ້ງແຂວງ ໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ເລກທີ 940/ຂພຄ ລົງວັນທີ 23 ເດືອນກັນຍາ ປີ 2025 ວ່າດ້ວຍການສ້າງຕັ້ງໜ່ວຍພັກຂຶ້ນກັບຄະນະພັກຮາກຖານພະແນກກະສິກຳ ແລະ ສິ່ງແວດລ້ອມແຂວງ ຈຳນວນເຈັດໜ່ວຍພັກຄື ໜ່ວຍພັກບໍລິຫານແຜນການ, ໜ່ວຍພັກປູກຝັງ ແລະ ລ້ຽງສັດ, ໜ່ວຍພັກພັດທະນາຊົນນະບົດ ແລະ ສະຫະກອນ, ໜ່ວຍພັກຊົນລະປະທານ ແລະ ຊັບພະຍາກອນນ້ຳ, ໜ່ວຍພັກປ່າໄມ້ ແລະ ຄຸ້ມຄອງສາມປະເພດປ່າ, ໜ່ວຍພັກທີ່ດິນ ແລະ ສິ່ງແວດລ້ອມ ແລະ ໜ່ວຍພັກກວດກາສິ່ງແວດລ້ອມ. ຜ່ານມະຕິຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງຄະນະໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານພະແນກກະສິກຳ ແລະ ສິ່ງແວດລ້ອມແຂວງໃນນີ້ ບົ່ງຕົວແຕ່ງຕັ້ງສະຫາຍ ບຸນເລັກ ຫຼ້າສຸກັນ ເປັນເລຂາໜ່ວຍພັກບໍລິຫານແຜນການ, ສະຫາຍ ທອງສະຫວັນ ແກ້ວບົວພາ ເປັນຮອງເລຂາໜ່ວຍພັກ, ສະຫາຍ ບຸນສະຫວັນ ແສງອາລຸນ ເປັນກຳມະການໜ່ວຍພັກ, ແຕ່ງຕັ້ງສະຫາຍ ຄຳເພັດ ແກ້ວສົມພັນ ເປັນເລຂາໜ່ວຍພັກກວດກາສິ່ງແວດລ້ອມ, ສະຫາຍ ພອນໄຊ ເລັກ ເປັນຮອງເລຂາໜ່ວຍພັກ, ສະຫາຍ ບຸນແສງ ແສງຊົມພູ ເປັນກຳມະການໜ່ວຍພັກ, ແຕ່ງຕັ້ງສະຫາຍ ແສງສຸວັນ ສຸລິໄຈ ເປັນເລຂາໜ່ວຍພັກປູກຝັງ ແລະ ລ້ຽງສັດ, ສະຫາຍ ສຸກໄສ ຈະເລີນສຸກ ເປັນຮອງເລຂາໜ່ວຍພັກ, ສະຫາຍ ນາງ ພອນສະຫວັນ ທຳມະວົງ ເປັນກຳມະການໜ່ວຍພັກ, ແຕ່ງຕັ້ງສະຫາຍ ພູຈອນ ພົມມະຈັນ ເປັນເລຂາໜ່ວຍພັກພັດທະນາຊົນນະບົດ ແລະ ສະຫະກອນ, ສະຫາຍ ສົມໝາຍ ສັດສະດີ ເປັນຮອງເລຂາໜ່ວຍພັກ, ສະຫາຍ ພົງສະຫວັນ ພົມວິທຳ ເປັນກຳມະການໜ່ວຍພັກ, ແຕ່ງຕັ້ງສະຫາຍ ສົມລິດ ຄຳແສນວົງ ເປັນເລຂາໜ່ວຍພັກຊົນລະປະທານ ແລະ ຊັບພະຍາກອນນ້ຳ, ສະຫາຍ ນາງ ສຸກສະໄໝ ລີລາວົງ ເປັນຮອງເລຂາໜ່ວຍພັກ, ສະຫາຍ ບຸນທະວີ ແສງລີລັງ ເປັນກຳມະການໜ່ວຍພັກ, ແຕ່ງຕັ້ງສະຫາຍ ບຸນທະວີ ຕັນສຸພັນ ເປັນເລຂາໜ່ວຍພັກປ່າໄມ້ ແລະ ຄຸ້ມຄອງສາມປະເພດປ່າ, ສະຫາຍ ເພັດສະໄໝ ຫົງວິໄລຈິດ ເປັນຮອງເລຂາ, ສະຫາຍ ໂອເລ ຫຼວງນາມ ເປັນກຳມະການໜ່ວຍພັກ, ແຕ່ງຕັ້ງສະຫາຍ ວົງແກ້ວ ສີຄຳ ເປັນເລຂາໜ່ວຍພັກທີ່ດິນ ແລະ ສິ່ງແວດລ້ອມ, ສະຫາຍ ພະວົງເດືອນ ເກົາຊົງ ເປັນຮອງເລຂາໜ່ວຍພັກ ແລະ ແຕ່ງຕັ້ງສະຫາຍ ນາງ ດາວອນ ສຸລິໄຈ ເປັນກຳມະການໜ່ວຍພັກ. ພ້ອມກັນນີ້, ພິທີຍັງໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງເລກທີ 897/ພລ ລົງວັນທີ 15 ເດືອນກັນຍາ ປີ 2025 ວ່າດ້ວຍການແຕ່ງຕັ້ງໃຫ້ພະນັກງານດຳລົງຕຳແໜ່ງບໍລິຫານ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຕື່ມອີກ.